ອນນີ້ເຮົາກໍມາຢູ່ທີ່ລານກາງເຕັນປ້ອມປີເນາະ ຢູ່ທີ່ຈັງຫວັດການຈະນະບູລີ. ດຽວຊິພາໄປເບິ່ງລອບໆເດີວ່າມີຫຍັງ. ນີ້ຫັ້ນນະ ງຽບສະຫງົບດີເນາະ ເປັນຕາກາງເຕັນ ເໝາະແກ່ການແບບມາກາງເຕັນອີ່ຫຍັງຊີ້ ຄອບຄົວ ຫຼືວ່າໝູ່ຄູ່ອີ່ຫຍັງຊີ້ຫັ້ນນະ. ງຽບດີ ແລ້ວກະຮົ່ມເຢັນດີ. ທາງນີ້ກໍມີແມ່ນ້ຳເນາະ ທາງເທິງກໍເປັນປ່າໄມ້ແບບຮົ່ມເຢັນຫັ້ນນະ. ກຳລັງວ່າຊິຖ່າຍຮູບພະອາທິດຕົກດິນວ່າຊັ້ນ ແຕ່ວ່າຍັງບໍ່ຮອດໃສ. ຕອນນີ້ກໍຝົນຕົກລົງມາແລ້ວ ປຽກແອະໆໜ້ອຍໜຶ່ງເນາະ. ຫຼັງຈາກກາງເຕັນແລ້ວເນາະ ດຽວເປ້ຊິມາເຮັດອາຫານກິນເນາະ ນັ້ນກໍຄືເຝີໝູ ຫຼືວ່າເຝີວິນຍານໝູນັ້ນເອງ. ລືມຊື້ຊີ້ນໝູມາ ໄດ້ລູກຊີ້ນແທນເນາະ. ເສັດແລ້ວລະເດີທຸກຄົນ ເປ້ກຳລັງຈະກິນເດີ. ເຝີໝູ ເຝີວິນຍານໝູ. ເຝີລູກຊີ້ນ. ລວກປາກ ແຊບ. ຂໍໂຕກິນແລ້ວກໍຊິໄປນອນກ່ອນເດີ ບາຍບາຍ. ນີ້ເປັນບັນຍາກາດຕອນເຊົ້າທີ່ວ່າຢູ່ນີ້ເນາະທຸກຄົນ. ບັນຍາກາດກໍຈະແບບມີໝອກລົງໜ້ອຍໆເນາະ ອາກາດເຢັນໆ ເພາະວ່າເມື່ອຄືນນີ້ຝົນຕົກ ວິວໂຄດງາມເລີຍ. ຟາກນີ້ກໍເປັນອ່າງເກັບນ້ຳຂອງເຂື່ອນວະຊິລາລົງກອນເນາະ ບໍ່ແມ່ນແມ່ນ້ຳຫຍັງເດີ ແຕ່ເປັນອ່າງເກັບນ້ຳ. ບັນຍາກາດຢູ່ທາງເທິງເນາະ ກໍຈະມີປະມານ 10 ກວ່າເຕັນນີ້ແຫຼະ ທີ່ວ່າເພິ່ນມາກາງ. ຂະໜາດຕອນແລງຄ່ຳໆນີ້ກໍຍັງມີຄົນມາກາງເຕັນເນາະ ເພາະວ່າບັນຍາກາດຢູ່ນີ້ຫັ້ນດີເນາະ. ສ່ວນວ່າເຕັນຂ້າງຫຼັງເຮົາກໍແມ່ນເຕັນທີ່ເຮົານອນຢູ່ເນາະ ເມື່ອຄືນນີ້ນະ ໄປນອນຢູ່ນີ້ແຫຼະ ຂຽວໆນີ້. ທີ່ວ່າເຮົາມາກາງເຕັນຢູ່ນີ້ເນາະ ພາຍໃນນີ້ຫັ້ນນະ ເພິ່ນຈະມີເຈົ້າໜ້າທີ່ດູແລຮັກສາເປັນຢ່າງດີເນາະ ສະອາດທັງຫ້ອງນ້ຳ ແລ້ວກະມີຖັງຂີ້ເຫຍື້ອ ມີຫ້ອງນ້ຳໃຫ້ອາບນ້ຳ ມີຫ້ອງນ້ຳໃຫ້ເຂົ້າອີ່ຫຍັງຕະຫຼອດຫັ້ນນະ ໃກ້ໆ ມີນ້ຳໃຫ້ໃຊ້ ແລ້ວກະມີໄຟ ກໍຄືລວມໆແລ້ວກໍຄືນ້ຳໄຫຼໄຟສະຫວ່າງຫັ້ນແຫຼະຢູ່ນີ້. ແນະນຳໃຫ້ທຸກຄົນມາກາງລອງເບິ່ງເດີ ບັນຍາກາດດີໆ.